ສຳລັບວິດີໂອນີ້ຂ້ອຍຈະມາແນະນຳການເຊັກລຸ້ນເນາະ ຂອງ Oppo. ບາງທີມັນ ເວລາເຮົາເອົາຝາຫຼັງໄປສະແກນ ມັນກໍອາດຈະບໍ່ແນ່ນອນເນາະ. ມີ Oppo, Vivo ຫຼືວ່າ Xiaomi ຫຼືລຸ້ນແປກໆເນາະ, ເຮົາສາມາດເຊັກວິທີດຽວກັນໄດ້ເນາະ. ກໍຄືໃຫ້ເຮົາມາເປີດ PC ຂຶ້ນມາເນາະ, ສຽບເລີຍເນາະ. ສົມມຸດວ່າເຄື່ອງນີ້ລັອກ ຫຼືວ່າຕິດ ຈໍແຕກມາເນາະ, ລັອກແມ່ນຫຍັງກໍແລ້ວແຕ່ ຫຼືວ່າຈໍແຕກມາເນາະ, ເຮົາຈະສຽບເຂົ້າຄອມເນາະ. ໃຫ້ເຮົາມາທີ່ດ້ານຊ້າຍມືເນາະ, ໝ່ອງຊ່ອງ Windows ເນາະ, ແລ້ວກໍເຂົ້າໄປທີ່ຕັ້ງຄ່າເນາະ, ເຂົ້າໄປທີ່ຕັ້ງຄ່າ ແລ້ວເຂົ້າມາທີ່ Device ເນາະ. ຢູ່ໃນນີ້ເວລາເຮົາສຽບເນາະ ໃຫ້ເຮົາສັງເກດເບິ່ງ ມັນກໍຈະ pop up ຂຶ້ນມານີ້ແຫຼະເນາະ. ດຽວຂ້ອຍຈະສັງເກດເບິ່ງເນາະ, ນີ້ຂ້ອຍເຫັນແລ້ວນີ້ ແວບໆຂຶ້ນມານີ້. ຖອດອອກເບິ່ງ. ເຫັນບໍ່ ມັນຫາຍໄປ. ເວລາສຽບ ຕົວໃດທີ່ມັນຂຶ້ນມາໃໝ່ກໍຄືຕົວນັ້ນແຫຼະ. CPH2695 ເນາະ. ເບິ່ງຕົວນີ້ເດີ. ຍົກຕົວຢ່າງຂອງເຂົາຈໍແຕກມາເນາະ. ເນີ້ຍ CPH2695 ເຮົາກໍສາມາດໄປເສີດໃນ Google ເລີຍເນາະ. CPH2695 ເນາະ. ລຸ້ນໃດກໍຢ່າເນາະ, ເຮົາເສີດໄດ້ເລີຍນີ້. ຕົວນີ້ເປັນ Oppo A5 Pro ເນາະ, ເປັນ Oppo A5 Pro ເປັນ MediaTek ເນາະ, ເປັນ MediaTek. ນີ້ວິທີກວດສອບກໍແບບນີ້ເນາະ, ລຸ້ນໃດກໍຢ່າເນາະ, ລອງມາເບິ່ງເນາະ. ເນີ້ຍ ໃຫ້ເຮົາມາທີ່ຕັ້ງຄ່າເນາະ, ນີ້ Device ເນາະ. ມັນກໍຈະຂຶ້ນມາແຖວໆນີ້ເນາະ. ເນີ້ຍ ຖອດອອກແລ້ວສັງເກດເບິ່ງຕົວໃດ pop up ຂຶ້ນມາໃໝ່ເນາະ. ກໍຈະມີລຸ້ນຂຶ້ນມາເນາະ, ເປັນຮູບຫຍັງຂຶ້ນມາກໍແລ້ວແຕ່ມັນເນາະ.